ສາມ ສອງ ໜຶ່ງ. ແລະ ຂໍເຊີນບັນດາທ່ານຖ່າຍພາບກຸ່ມເພື່ອເປັນທີ່ລະນຶກ. So there will be ພິທີເປີດນຳໃຊ້ອຸໂມງສຳຫຼວດແຮ່ໃຕ້ດິນຢູ່ບໍ່ຄຳທອງເຊໂປນ ຂອງບໍລິສັດລ້ານຊ້າງມິເນໂຣນ ລິມິເຕັດ ແມ່ນໄດ້ຈັດຂຶ້ນຢ່າງເປັນທາງການໃນຄ່ຳວັນທີ 16 ພຶດສະພາ ປີ 2022 ຜ່ານມານີ້ ໂດຍການເປັນກຽດເຂົ້າຮ່ວມເປັນປະທານຂອງທ່ານ ທອງພັດ ອິນທະວົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານນາງ ທິບພະກອນ ຈັນທະວົງສາ ຮອງລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ທ່ານ ວຽງທະວີສອນ ເທບພະຈັນ ຮອງເຈົ້າແຂວງສະຫວັນນະເຂດ, ທ່ານ ຄຳຜຸຍ ສີບຸນເຮືອງ ເຈົ້າເມືອງວິລະບູລີ, ທ່ານ ຟູ ເຊຍເຊີນ ປະທານບໍລິສັດລ້ານຊ້າງມິເນໂຣນ ລິມິເຕັດ, ທ່ານ ສະໝານ ອາເນກາ ຜູ້ອຳນວຍການໃຫຍ່ບໍລິສັດລ້ານຊ້າງມິເນໂຣນ, ມີຫົວໜ້າກົມ, ຮອງກົມ, ພະແນກການທີ່ກ່ຽວຂ້ອງຂອງແຂວງ, ຂອງເມືອງ ແລະ ບໍລິສັດລ້ານຊ້າງມິເນໂຣນ ລິມິເຕັດ ເຂົ້າຮ່ວມ. ກ່ອນຈະກ້າວເຂົ້າສູ່ພິທີການເປີດນຳໃຊ້ອຸໂມງສຳຫຼວດແຮ່ໃຕ້ດິນຢ່າງເປັນທາງການນັ້ນ, ທາງການນຳຂັ້ນສູງຂອງສູນກາງ, ຂອງແຂວງ ແລະ ເມືອງ ພ້ອມດ້ວຍແຂກຈາກພາກສ່ວນຕ່າງໆ ກໍໄດ້ຮັບຟັງການລາຍງານໃຫ້ຮູ້ໂດຍຫຍໍ້ ກ່ຽວກັບແຜນດຳເນີນງານດ້ານຕ່າງໆໃນຜ່ານມາ, ປັດຈຸບັນ ແລະ ໃນອະນາຄົດ ຂອງໂຄງການບໍ່ຄຳທອງເຊໂປນ ຈາກທ່ານ Paul Harris ຜູ້ຈັດການໃຫຍ່ຂອງບໍລິສັດລ້ານຊ້າງມິເນໂຣນ ລິມິເຕັດ. ຈາກນັ້ນກໍໄດ້ເຂົ້າສູ່ພິທີເປີດນຳໃຊ້ອຸໂມງຢ່າງເປັນທາງການ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານ Paul Harris ຜູ້ຈັດການບໍລິສັດລ້ານຊ້າງມິເນໂຣນ ລິມິເຕັດ ກໍໄດ້ມີຄຳເຫັນກ່າວເປີດພິທີຢ່າງເປັນທາງການວ່າ, ການສຳຫຼວດຈາກອຸໂມງໃຕ້ດິນຈະເປັນບາດກ້າວທຳອິດໃນການພັດທະນາການຂຸດຄົ້ນແຮ່ໃຕ້ດິນ. ອຸໂມງໃຕ້ດິນຈະເຮັດໃຫ້ພວກເຮົາຫຍັບເຂົ້າໃກ້ແຫຼ່ງສິນແຮ່ທີ່ຢູ່ເລິກລົງໄປ, ເພື່ອໃຫ້ພວກເຮົາສາມາດສຳຫຼວດເພີ່ມຕື່ມ ແລະ ເຈາະວິເຄາະປະລິມານແຮ່ສະສົມ, ເຊິ່ງຈະສະໜອງຂໍ້ມູນລະອຽດທີ່ມີຄຸນຄ່າ ເພື່ອໃຊ້ເຂົ້າໃນການປັບປຸງ ແລະ ປະເມີນການອອກແບບ ແລະ ພັດທະນາການຂຸດຄົ້ນແຮ່ໃຕ້ດິນ. ປັດຈຸບັນນີ້ ບໍ່ Discovery Deep ແຫ່ງນີ້ ມີປະລິມານແຮ່ສະສົມປະມານ 9.5 ລ້ານໂຕນ ແລະ ຄາດຄະເນການຜະລິດແຮ່ 400,000 ໂຕນໃນໄລຍະເຄິ່ງຫຼັງຂອງປີ 2023 ແລ້ວເພີ່ມຂຶ້ນເປັນ 1.2 ລ້ານໂຕນຕໍ່ປີຫຼັງຈາກນັ້ນ. ບໍ່ໃຕ້ດິນຈະເປັນແຫຼ່ງແຮ່ຫຼັກໃນການສະໜອງແຮ່ໃນອະນາຄົດຂອງໂຄງການເຊໂປນ ແລະ ຄາດວ່າຈະຍືດອາຍຸບໍ່ແຮ່ຂອງບໍ່ຄຳທອງເຊໂປນໄປອີກຢ່າງໜ້ອຍ 7 ປີ ຄືຮອດປີ 2030. ການຂຸດຄົ້ນບໍ່ແຮ່ໃຕ້ດິນແມ່ນຈະປະຢັດງົບປະມານ, ມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມໜ້ອຍກວ່າ ເມື່ອສົມທຽບໃສ່ການຂຸດຄົ້ນບໍ່ແຮ່ແບບເປີດໜ້າດິນ. ຈາກນັ້ນ ທ່ານ ທອງພັດ ອິນທະວົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ໃຫ້ກຽດກ່າວມີຄຳເຫັນຕໍ່ພິທີວ່າ, ໃນຊຸມປີທີ່ຜ່ານມາ ກະຊວງພະລັງງານ ແລະ ບໍ່ແຮ່ ໃນຖານະທີ່ເປັນເສນາທິການໃຫ້ລັດຖະບານ ໄດ້ວາງວິໄສທັດ, ຍຸດທະສາດ ແລະ ແຜນພັດທະນາອຸດສາຫະກຳແຮ່ທາດ, ໂດຍສະເພາະແມ່ນການຂຸດຄົ້ນທ່າແຫ້ງບົ່ມຊ້ອນແຫຼ່ງແຮ່ທຳມະຊາດເພື່ອຜະລິດ ແລະ ສະໜອງຂາຍພາຍໃນ ແລະ ຕ່າງປະເທດໃຫ້ພຽງພໍກັບຄວາມຕ້ອງການໃຫ້ນັບມື້ຫຼາຍຂຶ້ນ, ບົນພື້ນຖານຮັບປະກັນການພັດທະນາເປັນມິດກັບສິ່ງແວດລ້ອມ ແລະ ມີລັກສະນະຍືນຍົງ. ພວກເຮົາມີຄວາມພາກພູມໃຈເປັນຢ່າງຍິ່ງທີ່ເຫັນວ່າ ການຈັດຕັ້ງປະຕິບັດຕົວຈິງໃນຊຸມປີຜ່ານມາ, ການພັດທະນາອຸດສາຫະກຳແຮ່ທາດຢູ່ ສປປ ລາວ ເຮົາ ສາມາດບັນລຸຜົນສຳເລັດທີ່ມີລັກສະນະພົ້ນເດັ່ນ. ອຸດສາຫະກຳແຮ່ທາດໄດ້ປະກອບສ່ວນຢ່າງຕັ້ງໜ້າ ແລະ ກາຍເປັນພື້ນຖານທີ່ສຳຄັນ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ, ເປັນຕົ້ນແມ່ນການປະກອບສ່ວນເຂົ້າໃນການຫັນເປັນອຸດສາຫະກຳ ແລະ ທັນສະໄໝ, ການຫັນຈາກເສດຖະກິດທຳມະຊາດໄປສູ່ການເປັນເສດຖະກິດຜະລິດເປັນສິນຄ້າ, ການຫັນປ່ຽນແບບວິທີການຜະລິດ, ການດຳລົງຊີວິດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າຢ່າງຕັ້ງໜ້າ, ໂດຍສະເພາະແມ່ນແກ້ໄຂສອງວາລະແຫ່ງຊາດ ໃນອຸໂມງເຂົ້າບໍ່ Discovery Deep ເພື່ອເຈາະສຳຫຼວດບໍ່ແຮ່ໃຕ້ດິນຂອງບໍລິສັດລ້ານຊ້າງມິເນໂຣນ ລິມິເຕັດ ແຫ່ງນີ້, ເຊິ່ງແມ່ນໂຄງການບໍ່ແຮ່ໃຕ້ດິນທີ່ທັນສະໄໝແຫ່ງທຳອິດໃນ ສປປ ລາວ, ເຊິ່ງຜົນການສຳຫຼວດໄດ້ຊີ້ໃຫ້ເຫັນວ່າ ແມ່ນມີປະລິມານແຮ່ຄຳເຖິງ 90 ສ່ວນຮ້ອຍ. ການຫັນໄປສູ່ການຂຸດຄົ້ນບໍ່ໃຕ້ດິນ ຈະສ້າງຜົນປະໂຫຍດດ້ານບວກໃຫ້ແກ່ຜູ້ມີສ່ວນຮ່ວມ ແລະ ປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກ ແລະ ການພັດທະນາທີ່ຍືນຍົງໃນຊຸມຊົນເຈົ້າພາບ ແລະ ປະເທດລາວຂອງພວກເຮົາ. ຈາກນັ້ນ, ບັນດາທ່ານໃນຄະນະປະທານ ພ້ອມດ້ວຍແຂກຜູ້ແທນທຸກພາກສ່ວນ ກໍໄດ້ຮ່ວມກັນຕັດລິບບິນ ເປັນສັນຍະລັກເປີດນຳໃຊ້ອຸໂມງ ເພື່ອສຳຫຼວດແຮ່ໃຕ້ດິນແຫ່ງນີ້ຢ່າງເປັນທາງການ ແລະ ໄດ້ເຂົ້າຢ້ຽມຢາມເບິ່ງພາຍໃນອຸໂມງຕື່ມອີກ, ເຊິ່ງອຸໂມງແຫ່ງນີ້ແມ່ນມີຄວາມກວ້າງທັງໝົດ 5 ແມັດ, ສູງ 5 ແມັດ ແລະ ຈະມີຄວາມຍາວເຖິງ 1,800 ແມັດ ພາຍຫຼັງການຂຸດເຈາະສຳເລັດ. ໃນເວລາຕໍ່ມາ, ທ່ານ ທອງພັດ ອິນທະວົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ແລະ ທ່ານນາງ ທິບພະກອນ ຈັນທະວົງສາ ຮອງລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍຍັງໄດ້ເດີນທາງໄປຢ້ຽມຢາມເບິ່ງການຫຼອມຄຳ ຢູ່ໂຮງງານຄຳຂອງໂຄງການບໍ່ຄຳທອງເຊໂປນອີກດ້ວຍ.